ບໍ່? ໄວຢູ່ ກໍຄົງມາຊ່ວຍເຈົ້າ. ໂອ້ ໂດຍ ໂດຍ ຂໍອະນຸຍາດແປັບໜຶ່ງ ຂໍອະນຸຍາດແປັບໜຶ່ງ ໂດຍ ເຕັມທຳໜ້າທີ່ຖ່າຍພາບກັບຄລິບທີ່ລົງສ່ວນເນີ້ຍ ເລື່ອງເປັນບັນຫາກັບສຸນັກພັນເນີ້ຍ ສົ່ງມາກ່ອນ ເພາະວ່າຄູເບັນເຂົາຈະປະເມີນ ແລ້ວກໍໃນສ່ວນທີ່ປອນກຳລັງຈະຍ້າຍຈຸດດຳ ເອ້ຍ ແກ້ໄຂຈຸດດຳເນີ້ຍ ໄປຈຸດທີ່ເຮົາຈະດຳເນີ້ຍ ໃຫ້ເລີ່ມທຳລະດັບນ້ຳ ແລ້ວທີນີ້ເນີ້ຍ ພໍ ດັງປຽກເບິດ ອອກຈາກປາກຖ້ຳນີ້ນະ ເຮົາຈະ ນີ້ ນ້ຳວ່າຊົ່ວໂມງນ້ຳ ຕອນນີ້ເຮັດເລື່ອງໃດລາວຊິບໍ່ໄຫວລະ ຂ້ອຍໄດ້ແຕ່ງຂັ້ນນັ້ນ. ສະບາຍດີ ສະບາຍດີ. ຈະໄດ້ຮູ້ວ່າພລຸງນີ້ເຮົາຈະຮັບມືຍັງໄງ ແລ້ວ 6 ໂມງເຊົ້າ ສະບາຍດີຄົນທີ່ເຂົ້າມາແລ້ວກັນເດີ. ເຊິ່ງຕອນນີ້ກໍເປັນ ແມ່ນລະ ຂ່າວດີເນາະ. ໂອເຄ ມາ ຂ້ອຍຈັດໃຫ້ເລີຍ ປັບບັກສິບ ເຮັດໄປເນາະ ສຳເລັດໄປກ້າວໜຶ່ງເນາະອ້າຍເນາະ. ຖືວ່າກ້າວນີ້ເປັນກ້າວໃຫຍ່ເລີຍຂອງເຮົາເນາະ ໃນການສື່ສານ. ກໍຕ້ອງໄດ້ກຽມງານຕໍ່ເນາະ ສາມາດນຳສາຍສົ່ງສັນຍານຂອງລາວໂທລະຄົມເຮົາເຂົ້າໄປຍັງຈຸດໂພງໃນຖ້ຳເນາະ ເພື່ອສົ່ງສັນຍານ ເພື່ອໃນການເຮັດວຽກ ໃນການປະຕິບັດໜ້າທີ່ ໃນການສື່ສານໄດ້ງ່າຍຂຶ້ນລະ ແລ້ວກະອັບເດດພາບວິດີໂອໃນຖ້ຳເມື່ອກີ້ນີ້ເນາະ ເຊິ່ງທີມເຮົາບໍ່ໄດ້ເອົາອອກມາເນາະ. ເຊິ່ງລາຍງານສະພາບນ້ຳກໍແມ່ນຫຼຸດລົງ ຫຼຸດລົງຫຼາຍແລ້ວວ່າຊັ້ນເດ. ເຈົ້າເອົານີ້ໄປນຳ. ເຊິ່ງທີມທາງນອກເຮົາກໍມີ ຈະມີການແປງຈັກ ແລະ ດູດນ້ຳຕໍ່ເນາະ. ເຊິ່ງທີ່ຜ່ານມາ ການເຂົ້າໄປໃນຖ້ຳເຮົາເນາະ ຈະລາຍງານໃຫ້ຮູ້ກໍຕໍ່ເມື່ອວ່ານັກປະດານ້ຳອອກມາ. ຕໍ່ໄປນີ້ກໍຄືຈະມີການສື່ສານທາງໃນຖ້ຳໄດ້ແບບສະດວກສະບາຍເນາະ. ຕ້ອງຂອບໃຈລາວໂທລະຄົມເນາະ ທີ່ໃຫ້ຄວາມສຳຄັນໃນເລື່ອງນີ້ເນາະ ແລ້ວກະຊົມເຊີຍທີມນັກປະດານ້ຳຈາກປະເທດໄທເນາະ ກໍຄືສະມາຄົມສາຍທານ ແລະ ສະມາຄົມເມດຕາທຳເນາະ ທີ່ສາມາດນຳສາຍສົ່ງສັນຍານ ແລະ ກ່ອງໂມເດັມແຈກສັນຍານເນາະ ເຂົ້າໄປໃນຖ້ຳໄດ້. ແລະ ຕອນນີ້ກໍຖືວ່າປະສົບຜົນສຳເລັດອີກບາດກ້າວໜຶ່ງເນາະ ທີ່ເຮັດໃຫ້ເຮົາເຫັນພາບໃນຖ້ຳເປັນພາບສົດໆໄດ້. ເຊິ່ງອັບເດດປັດຈຸບັນກໍມີແຕ່ລາຍງານວ່ານ້ຳຢູ່ໃນຖ້ຳກໍສາມາດຫຼຸດລົງຫຼາຍເຕີບແລ້ວເນາະ, ເຊິ່ງເຮົາກໍຍັງຈະດຳເນີນສືບຕໍ່ດູດນ້ຳໃນຖ້ຳອອກໃຫ້ໄດ້ຫຼາຍທີ່ສຸດໃນຄ່ຳຄືນນີ້, ເຊິ່ງຈະເຮັດວຽກຕະຫຼອດຄືນເລີຍແຫຼະມື້ນີ້. ແລ້ວກະທາງທີມໄທກໍຈະມີການປະຊຸມເຖິງແຜນການເນາະ, ກະນຳທີມໂດຍອາຈານຕິງລີ ຜູ້ປະສານງານເນາະ, ນາຍເກັ່ງກາດ ບົ້ງອາສາ. ຍັງບໍ່ເຈີເດີ ອາດ ຍັງບໍ່ເຈີ. ກະເປັນຂ່າວດີເນາະ ທີ່ຈະອັບເດດໃຫ້ສັງຄົມຮັບຮູ້ນຳເນາະ. ຍັງບໍ່ທັນໄດ້ເຈີ. ເຊິ່ງເຮົາສາມາດນຳຈຸດກະຈາຍ Wi-Fi ໄປເຂົ້າໄປໃນໂຖງທີ 6 ຈຸດທີ 6 ທີ່ພວກເຮົາມາກໄວ້ເນາະ. ແມ່ນລະ ໄຄແຕ່ຝົນບໍ່ຕົກ ໄຄແຕ່ອາກາດຟ້າຝົນເປັນໃຈເນາະ. ມື້ນີ້ກໍແດດ ເຖິງຈະຮ້ອນ ແຕ່ເຮົາກໍຢາກໃຫ້ແດດຈັ່ງຊີ້ໄປຕະຫຼອດເນາະ, ຢ່າໃຫ້ມີຟ້າມີຝົນ ເພາະວ່າເນື່ອງຈາກການປະຕິບັດໜ້າວຽກເນາະ ຕ້ອງອາໄສແດດໃຫ້ນ້ຳມີປະລິມານທີ່ຫຼຸດລົງຫຼາຍ, ມັນເຮັດໃຫ້ເຮົາງ່າຍຕໍ່ການໄດ້ເຂົ້າໄປປະຕິບັດໜ້າທີ່ເນາະ. ເຊິ່ງທຸກທີມກໍໄດ້ເອົາໃຈໃສ່ເນາະ, ແຕ່ລະພາກສ່ວນກໍໄດ້ພາກັນໄດ້ເອົາໃຈໃສ່. ໂຕນີ້ເຮົາກໍຍັງບໍ່ຮູ້ບໍ່ແນ່ໃຈວ່າຊິໄດ້ນອນໃສ, ເຊິ່ງທີມງານກູ້ໄພຈາກປະເທດໄທເຮົາກໍນອນຢູ່ ນະ ສະໜາມນີ້ ກໍຄ່ຳຄືນນີ້ເປັນຄ່ຳຄືນທີສາມເນາະ. ອາສາກູ້ໄພໄທ ທັງກູ້ໄພໄທ ແລະ ທັງກູ້ໄພລາວ ກໍແມ່ນມີການນອນນີ້ ການນຳບາງທ່ານກໍແມ່ນຕິດຕາມຢ່າງໃກ້ຊິດ ກໍບໍ່ໄດ້ໄປນອນເລີຍກໍມີເນາະ. ຕອນນີ້ເປັນອັນການອັບເດດຄ່າວໆເນາະ ກໍແລ້ວກັນນະ. ເປັນລາຍງານສົດຈາກທາງພວກເຮົາ ມີແຕ່ວ່າແອດມິນຊິຂໍໄລຟ໌ສົດໄວ້ພຽງເທົ່ານີ້ກໍແລ້ວກັນເດີ. ໃສ່ຖົງເລີຍ. ອັນນີ້ກະແມ່ນປະທານໃຈເຖິງໃຈເຮົາເນາະ ສູ້ເຕັມທີ່ເລີຍເນາະ ເນາະ. ມາ ເອົາມາ ມາ ສູ້ເຂົາອະໄລ ແປງຈັກ. ອັນນ່າ ມີເຫັບບໍ່? ອັນນີ້ເປັນຈັກອາກາດເນາະ ເກີດອຸບັດຕິເຫດ. ໂອ້ເນາະ ລືມອັນໜຶ່ງ ເພິ່ນລືມອັນໜຶ່ງເນາະ. ມີແຕ່ເອົາຖົງຢາງມາ ເອົາອັນນັ້ນມາ ເອົາເຫັບອິນເດຍເຮົາມາ. ໃຈເຖິງໃຈກໍຮ່ວມນຳເຮົາຕັ້ງແຕ່ມື້ແລກ ນັບຕັ້ງແຕ່ວັນທີ 23 ພຸ້ນແຫຼະ ເດີນທາງມານຳກັນ ລົງມືເອງເລີຍ ຊ່າງເຮົາ ປະທານເຮົາ ໃຈເຖິງໃຈ ຄືປະທານເນາະ.